ໜັບສະໜູນຂ່າວໂດຍ ນ້ຳດື່ມຫົວເສືອ. ສະມາຄົມນັກທຸລະກິດແມ່ຍິງຈະຈັດກອງປະຊຸມມອບຮັບລາງວັນນັກທຸລະກິດຜູ້ປະກອບການແມ່ຍິງດີເດັ່ນລະດັບຊາດ ທັອບ 100 ໃນທ້າຍປີ 2026 ເພື່ອເຊີດຊູສົ່ງເສີມຄວາມກ້າວໜ້າຂອງສະມາຊິກ. ໃນວັນທີ 13 ມີນາ 2026 ສະມາຄົມນັກທຸລະກິດແມ່ຍິງໄດ້ຈັດກອງປະຊຸມສະຫຼຸບລາຍງານການເຄື່ອນໄຫວປີ 2025 ແລະ ຜ່ານແຜນການເຄື່ອນໄຫວປີ 2026 ຂຶ້ນ ທີ່ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໂດຍການເປັນປະທານຂອງທ່ານນາງ ຈັນທະຈອນ ວົງໄຊ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ປະທານສະມາຄົມນັກທຸລະກິດແມ່ຍິງລາວ, ມີບັນດາຄະນະບໍລິຫານ, ຜູ້ປະກອບການທີ່ເປັນສະມາຊິກເຂົ້າຮ່ວມໃນແບບເຊິ່ງໜ້າ ແລະ ທາງໄກ. ທີ່ປະຊຸມໄດ້ມີການລາຍງານຄວາມສຳເລັດໃນປີ 2025 ແລະ ຜ່ານແຜນການເຄື່ອນໄຫວປີ 2026. ໃນນັ້ນ, ພາຍໃນປີນີ້ ສະມາຄົມນັກທຸລະກິດແມ່ຍິງມີແຜນຈັດຕັ້ງຝຶກອົບຮົມກ່ຽວກັບແບບແຜນວິທີນຳພາຂອງຄະນະບໍລິຫານ, ຈັດຕັ້ງຜັນຂະຫຍາຍມະຕິຄັ້ງທີ 9 ຂອງສູນກາງແມ່ຍິງ, ເຜີຍແຜ່ບາງມາດຕາຂອງດຳລັດເລກທີ 536/ລບ ລົງວັນທີ 8/8/2025 ວ່າດ້ວຍສະມາຄົມໃຫ້ຄະນະສະມາຊິກ, ຈະຂໍປ່ຽນຊື່ສະມາຄົມ ແລະ ສືບຕໍ່ຂະຫຍາຍການຈັດຕັ້ງທຸລະກິດຂັ້ນແຂວງ. ພ້ອມດຽວກັນ, ຈະໄດ້ອອກມາດຖານ, ເງື່ອນໄຂ ແລະ ຄົ້ນຄວ້າຄັດເລືອກເປົ້າໝາຍຜູ້ຈະສະໝັກເປັນຄະນະບໍລິຫານສະມາຄົມໃນຊຸດຕໍ່ໄປ. ຈັດຕັ້ງປະຕິບັດລະບອບແບບແຜນການເຮັດວຽກໃຫ້ກະທັດຮັດ, ກະກຽມໂຄສະນາກ່ຽວກັບລາບລາວ, ເຂົ້າຮ່ວມປະຊຸມ, ສຳມະນາ, ຝຶກອົບຮົມ, ງານວາງສະແດງສິນຄ້າ, ງານແລກປ່ຽນສິນຄ້າ, ວັດທະນະທຳໃນລະດັບຊາດ ແລະ ສາກົນ. ທີ່ສຳຄັນອີກຢ່າງທີ່ຂາດບໍ່ໄດ້ນັ້ນກໍຄື ຈະຈັດຕັ້ງກອງປະຊຸມມອບຮັບລາງວັນນັກທຸລະກິດຜູ້ປະກອບການແມ່ຍິງດີເດັ່ນລະດັບຊາດ ທັອບ 100 ໃນທ້າຍປີ 2026 ເພື່ອເຊີດຊູ ແລະ ສົ່ງເສີມຄວາມສຳເລັດໃນການດຳເນີນທຸລະກິດຂອງສະມາຊິກ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.